ສະບາຍດີທຸກຄົນ, ຄລິບນີ້ມາມອງເອລິດ ເອລິນກໍຈະຊວນທຸກຄົນມາເຮັດເຂົ້າໂຄບເກັບໄວ້ກິນເນາະທຸກຄົນ. ແລະມາມອງເອລິດ ເອລິນກໍເຮັດແຈ່ວຖົ່ວເນົ່າ ເປັນແຈ່ວຖົ່ວເນົ່າ ແຈ່ວຂະເລັ່ງຟືນ ກິນຄູ່ກັບເຂົ້າໂຄບແບບນີ້ເລີຍເນາະທຸກຄົນເນາະ, ມັນເຂົ້າກັນດີຂະໜາດເລີຍ. ວິທີເຮັດຈະເປັນແບບໃດນັ້ນ ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທຳອິດເຮົາກໍຊິມາໝ່າເຂົ້າກ່ອນເນາະທຸກຄົນ. ອັນນີ້ກໍຄືເຂົ້າໜຽວ, ທຸກຄົນກໍກະເອົາເລີຍເນາະ, ຈະເຮັດໜ້ອຍເຮັດຫຼາຍສ່ຳໃດກໍກະເອົາເລີຍ. ເອົາເຂົ້າໄປລ້າງໃຫ້ຈົນນ້ຳໃສເລີຍເນາະທຸກຄົນເນາະ, ແລ້ວກໍເຮົາກໍມາແຊ່ປະໄວ້ຂ້າມຄືນແບບນີ້ເລີຍທຸກຄົນ. ນີ້ກໍຂ້າມຄືນມາແລ້ວ, ມື້ນີ້ເຮົາກໍຈະມາໜຶ້ງເຂົ້າເນາະທຸກຄົນເນາະ. ທຸກຄົນກໍເອົາເຂົ້າໄປເຊາະໃສ່ຫວດ ລ້າງນ້ຳອີກຕື່ມ ແລ້ວກໍເອົາໄປໜຶ້ງເລີຍເນາະທຸກຄົນ. ສູດ ແລະ ສ່ວນປະສົມມາມອງເອລິດ ເອລິນກໍຈະຂຽນໄວ້ໃຫ້ໜ້າຄລິບເດີທຸກຄົນ. ເຊາະເຂົ້າແລ້ວລຽບຮ້ອຍແລ້ວ, ບັດນີ້ເຮົາກໍຈະຍົກຫວດຂຶ້ນໝໍ້ໜຶ້ງເລີຍເນາະທຸກຄົນ. ປິດຝາປະໄວ້ເພື່ອບໍ່ໃຫ້ໜ້າເຂົ້າແຫ້ງເນາະທຸກຄົນ. ແລ້ວກໍສຸກໄວອີກເນາະ. ບັດນີ້ເຂົ້າເຮົາສຸກແລ້ວ ເຮົາກໍຊິກເຂົ້າເນາະທຸກຄົນ. ບັດນີ້ເຮົາກໍຈະມາຕີນ້ຳເກືອ ໃສ່ນ້ຳລົງໄປ ໃສ່ເກືອລົງໄປ ແລ້ວກໍແປ້ງນົວເນາະທຸກຄົນເນາະ. ຄົນຈົນເກືອແປ້ງນົວລະລາຍເນາະທຸກຄົນເນາະ. ໃຜບໍ່ມັກກໍບໍ່ຕ້ອງໃສ່ເດີແປ້ງນົວ, ເພື່ອເຮົາໃສ່ມັນກໍຈະມີລົດຊາດໜ້ອຍໜຶ່ງເນາະ, ເພີ່ມຄວາມແຊບໜ້ອຍໜຶ່ງ. ເຂົ້າຂອງເຮົາໄດ້ແລ້ວ ເຮົາກໍເອົາເຂົ້າອອກມາຫວີເຂົ້າໃຫ້ເຢັນໜ້ອຍໜຶ່ງເນາະທຸກຄົນເນາະ. ແລ້ວມື້ນີ້ເຮົາກໍຈະມາເຮັດເຂົ້າໂຄບເປັນແຜ່ນໆ ຈັ່ງຊີ້ເລີຍ. ມາມອງເອລິດ ເອລິນກໍໃສ່ອັນທີ່ເປັນໂຄ້ງໆມົນແບບນີ້ເນາະທຸກຄົນເນາະ, ແລ້ວກໍເອົາມືຈຸບນ້ຳເກືອທີ່ເຮົາຕີໄວ້ຫັ້ນ ແລ້ວກໍເອົາເຂົ້າ ທຸກຄົນຢ່າສູ່ເຮັດມືໜັກເດີທຸກຄົນ, ເວລາເຮັດເຂົ້າເປັນແຜ່ນ ທຸກຄົນຢ່າໃຊ້ຄວາມແຮງເຕັກເຂົ້າເນາະ, ທຸກຄົນຕ້ອງໃຊ້ແຕ່ປາຍນິ້ວມືເຄ່ຍເຂົ້າໃຫ້ເປັນແຜ່ນເນາະທຸກຄົນເນາະ. ບໍ່ຊັ້ນ ຖ້າທຸກຄົນລົງມືແຮງເກີນໄປ ເຂົ້າໂຄບຂອງເຮົາຈະບໍ່ໂພງເນາະທຸກຄົນເນາະ. ທຸກຄົນຕ້ອງໃຊ້ແຕ່ປາຍນິ້ວມືເຄ່ຍ ເພື່ອໃຫ້ມັນເປັນແຜ່ນ ເປັນແບບເມັດເຂົ້າຕິດກັນເນາະ. ເຮົາກໍຈະເຮັດໄປຈົນແລ້ວເລີຍ. ບັດນີ້ແລ້ວແລ້ວ ມາມອງເອລິດ ເອລິນກໍຈະມາຕາກເຂົ້າຢູ່ເຕົາອົບລົມຮ້ອນແບບຊີ້ເນາະທຸກຄົນເນາະ. ເພາະວ່າຢູ່ພີ້ບໍ່ມີແດດເນາະ ກໍເລີຍໃຊ້ວິທີນີ້ເນາະ. ມາມອງເອລິດ ເອລິນກໍຈະຕາກໄປຈົນເຂົ້າແຫ້ງເລີຍເນາະທຸກຄົນເນາະ. ຕອນນີ້ເຂົ້າຂອງເຮົາກໍແຫ້ງສະໜິດແລ້ວເນາະທຸກຄົນເນາະ. ອັນນີ້ເຮົາກໍເອົາອອກຈາກແຕະອັນຕາກເຂົ້າມາລຽບຮ້ອຍແລ້ວເນາະ. ບັດນີ້ເຮົາກໍຈະມາທອດກັນເນາະ, ຈະກິນສ່ຳໃດກໍທອດສ່ຳຫັ້ນເນາະທຸກຄົນເນາະ. ສ່ວນທີ່ເຫຼືອເຮົາກໍເກັບປະໄວ້ ຢາກກິນຕອນໃດກໍເອົາອອກມາທອດກິນຕອນນັ້ນເນາະທຸກຄົນເນາະ. ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປເລີຍ, ປະໃຫ້ນ້ຳມັນຮ້ອນໆ ແລ້ວຄ່ອຍເອົາເຂົ້າໂຄບລົງເນາະທຸກຄົນເນາະ. ແລ້ວກໍຊອກຫຍັງກົດໜ້ອຍໜຶ່ງເນາະ ເພື່ອໃຫ້ເຂົ້າມັນໂພງດີເນາະ. ຖ້ານ້ຳມັນຮ້ອນໆ ເຂົ້າເຮົາກໍຈະພອງດີເນາະທຸກຄົນເນາະ. ຖ້ານ້ຳມັນບໍ່ຮ້ອນ ແປວ່າເຂົ້າບໍ່ພອງເນາະທຸກຄົນເນາະ. ແລ້ວກໍເຮົາກໍຕ້ອງຊອກແມ່ນຫຍັງກົດລົງແບບນີ້ໜ້ອຍໜຶ່ງເນາະ. ຖ້າກົດແຮງເກີນໄປ ເຂົ້າໂຄບກໍຈະແຕກເນາະທຸກຄົນເນາະ, ກົດເບົາໆ ແລ້ວກໍທອດໄປຈົນເຫຼືອງທອງສີສວຍງາມ ແລ້ວກໍເອົາຂຶ້ນເລີຍທຸກຄົນ. ເຮົາກໍຈະທອດໄປຈົນແລ້ວເລີຍເນາະທຸກຄົນ. ນ້ຳມັນຕ້ອງຮ້ອນເນາະທຸກຄົນ ເວລາທອດເຂົ້າໂຄບ, ບໍ່ຊັ້ນເຂົ້າບໍ່ພອງເນາະທຸກຄົນເນາະ. ທຸກຄົນຕ້ອງເຮັດໄຟຮ້ອນໆເລີຍ. ບັດນີ້ເຮົາກໍຈະມາເຮັດແຈ່ວຖົ່ວເນົ່າເນາະທຸກຄົນ. ມາມອງເອລິດ ເອລິນກໍໃຊ້ເປັນຖົ່ວເນົ່າແຜ່ນແບບຊີ້ເນາະທຸກຄົນເນາະ. ແລ້ວກໍຊິບິດໃຫ້ມັນມຸ່ນໜ້ອຍໜຶ່ງເນາະທຸກຄົນ. ບັດນີ້ມາມອງເອລິດ ເອລິນກໍຈະໃສ່ນ້ຳຮ້ອນມາແຊ່ໝາກຖົ່ວເນົ່າແຜ່ນແບບຊີ້ ໃຫ້ຖົ່ວເນົ່ານິ້ມເລີຍເນາະທຸກຄົນເນາະ, ໃຫ້ຖົ່ວເນົ່າອ່ອນຕົວ. ບັດນີ້ເຮົາກໍຈະມາຈີ່ໝາກເຜັດສົດ ຂີງ ແລະກະກະທຽມເນາະທຸກຄົນເນາະ. ຈີ່ໄປຈົນໃຫ້ໄດ້ເປັນສີແບບນີ້ເລີຍເນາະທຸກຄົນ. ໄດ້ແລ້ວ ບັດນີ້ເຮົາກໍຈຽມເອົາໄປໃສ່ກັບເຄື່ອງປັ່ນເລີຍເນາະທຸກຄົນເນາະ. ມາມອງເອລິດເອງກໍເລືອກໃຊ້ເປັນເຄື່ອງປັ່ນເນາະ ມັນຈຶ່ງລະອຽດດີເນາະ. ຄັນຖ້າ ແລ້ວແຕ່ເນາະ ບາງຄົນບໍ່ມີເຄື່ອງປັ່ນ ເຂົາເຈົ້າກໍໃຊ້ຄົກຕຳເນາະທຸກຄົນເນາະ. ແລ້ວກໍໃສ່ຖົ່ວເນົ່າທີ່ເຮົາແຊ່ລົງໄປ ແລ້ວກໍໃສ່ເກືອໜ້ອຍໜຶ່ງເນາະ. ເກືອຕ້ອງໃສ່ໜ້ອຍໜຶ່ງກ່ອນເນາະ ເພື່ອວ່າຖົ່ວເນົ່າມັນມີລົດເຄັມຢູ່ແລ້ວເນາະ. ແລ້ວກໍໃສ່ແປ້ງນົວລົງໄປ. ມາມອງເອລິດເອລິນກໍຈະເພີ່ມເຕົ້າຈຽວຂວດແບບຊັ້ນລົງໄປອີກຕື່ມເນາະທຸກຄົນເນາະ. ແລ້ວກໍບົດ ບົດຈົນມັນລະອຽດດີເລີຍເນາະທຸກຄົນເນາະ. ຕອນນີ້ມັນກໍໄດ້ແລ້ວເນາະ ເຮົາກໍຄົນເບິ່ງວ່າມັນຍັງເປັນກ້ອນບໍ່. ຄັນຖ້າມັນເປັນກ້ອນ ເຮົາກໍຈະບົດຕໍ່. ຕອນນີ້ມັນກໍລະອຽດດີແລ້ວເນາະທຸກຄົນເນາະ. ເຮົາໄດ້ແບບນີ້ເລີຍ ເຮົາກໍຕັກເສີບໃສ່ຈານເລີຍເນາະທຸກຄົນ. ໂຮຍໜ້າດ້ວຍຜັກຫອມເນາະ. ໜ້າແຊບຂະໜາດເລີຍທຸກຄົນ. ບາດນີ້ຂອງເຮົາກໍແລ້ວແລ້ວເນາະ ພ້ອມເສີບແລ້ວທຸກຄົນ. ເຂົ້າໂຄບຂອງມາມອງເອລິດເອລິນກໍຜ່ອງດີຂະໜາດເນາະທຸກຄົນ. ຜ່ອງດີຂະໜາດເລີຍ. ບາດນີ້ເຮົາກໍຊິມາເອົາແຈ່ວຖົ່ວເນົ່າມາທາໃສ່ກັບເຂົ້າໂຄບແບບນີ້ເນາະທຸກຄົນເນາະ. ອັນນີ້ກໍເປັນວິທີການກິນຂອງສາວຫຼວງພະບາງເນາະທຸກຄົນເນາະ, ໂລຍດ້ວຍນ້ຳຕານໜ້ອຍໜຶ່ງ. ໃຜບໍ່ມັກກໍບໍ່ໃສ່ເນາະນ້ຳຕານ. ວິທີການກິນເຂົ້າໂຄບຂອງສາວຫຼວງພະບາງເນາະທຸກຄົນເນາະ, ກໍແລ້ວແຕ່ຄວາມມັກຂອງໃຜຂອງມັນເນາະ. ມາມອງເອລິດເອລິນມັກຂະໜາດເນາະ. ມື້ນີ້ເຮົາກໍຈະມາກິນໄປພ້ອມໆກັນເລີຍທຸກຄົນ, ກິນແບບນີ້ເລີຍເນາະທຸກຄົນ. ເຂົ້າໂຄບທາໃສ່ແຈ່ວຖົ່ວເນົ່າ ແຈ່ວເຂົ້າເລັ່ງຟືນເນາະທຸກຄົນເນາະ, ແຊບຄັກ. ໃຜບໍ່ເຄີຍກິນກໍລອງໄປເຮັດກິນເບິ່ງເດີ້. ສາວຫຼວງພະບາງຈະຮູ້ຈັກກັນດີເນາະ ວິທີກິນແບບນີ້ເນາະທຸກຄົນເນາະ. ມັນແຊບເນາະ, ມາມອງເອລິດເອລິນກໍເລີຍແນະນຳທຸກຄົນລອງໄປເຮັດກິນລອງເບິ່ງເນາະທຸກຄົນເນາະ. ວ່າຊິແຊບຖືກໃຈທຸກຄົນຄືມາມອງເອລິດເອລິນບໍ່ເນາະທຸກຄົນ. ແຊບຄັກທຸກຄົນ. ຖ້າຜູ້ໃດມັກຖົ່ວເນົ່າກໍຈະແຊບເນາະ, ຖ້າໃຜບໍ່ມັກຖົ່ວເນົ່າກໍຈະວ່າບໍ່ແຊບເນາະທຸກຄົນເນາະ. ແຕ່ວ່າມັນເຂົ້າກັນດີຂະໜາດເລີຍທຸກຄົນ. ໃຜເຄີຍກິນກໍຈະຮູ້ເນາະວ່າມັນແຊບເນາະທຸກຄົນເນາະ. ມາມອງເອລິດເອລິນກໍຈະຂໍຈົບຄລິບນີ້ພຽງເທົ່ານີ້ເນາະ, ແລ້ວພົບກັນໃໝ່ໃນຄລິບໜ້າ. Au revoir, à bientôt.